ສະບາຍດີ, ມື້ນີ້ເຮົາຈະມາເບິ່ງຫຼັງຈາກສອນແລ້ວ ຄູເຮົາເຮັດຫຍັງແດ່? ທຸກຄົນອາດຈະສົງໄສເນາະ, ມື້ນີ້ກະຕ່າຍນ້ອຍຈະນຳເຮົາໄປເບິ່ງນຳກັນເລີຍ. ເປັນຫ້ອງໝາກເຊີຣີ. ອັນນີ້ເປັນສະພາບຫ້ອງທີ່ຄູສອນແລ້ວ, ເພິ່ນກໍໄດ້ລົງໄປສົ່ງນັກຮຽນຢູ່ທາງລຸ່ມ ແລະ ເຮົາຈະຈອບເຂົ້າມາເບິ່ງສະພາບຫ້ອງກັນ. ໂອ້ ມາຍກອດ! ອຸປະກອນຈະກອງເຕັມພື້ນເລີຍ. ນັ້ນກໍຍ້ອນວ່າເວລາສອນ ບາງເທື່ອຖ້າມີນັກຮຽນຫຼາຍຄົນ, ຄູເຮົາກໍຕ້ອງມີສະມາທິໃນການສອນນັກຮຽນຢູ່ເທິງໂຕະ ແລະ ບາງເທື່ອກໍອາດຈະເກັບເຄື່ອງທີ່ກອງຢູ່ເທິງພື້ນເຂົ້າໃສ່ໃນຕູ້ບໍ່ທັນນຳເອງ. ຈາກຕູ້ທີ່ເຄື່ອງເຕັມ, ຕອນນີ້ກໍເຄື່ອງອອກມາກອງຢູ່ພື້ນແລ້ວ. ຕໍ່ໄປຈະເປັນໜ້າທີ່ຂອງສາວຄູ. ຫຼັງຈາກສອນແລ້ວ, ສາວຄູຕູ້ຄົນເກັ່ງຈະເຮັດແນວໃດກັບຫ້ອງ? ແອນແອນ ສາວຄູກັບເຂົ້າມາແລ້ວ. ກ່ອນອື່ນໝົດ, ສາວຄູຕູ້ຈະໄປຖອດປັກສຽບໄຟ ແລະ ມອດເຄື່ອງສຽງສາກ່ອນ. ຫຼັງຈາກນັ້ນກໍມານັ່ງເທິງຕັ່ງ ແລະ ເລີ່ມເກັບມ້ຽນອຸປະກອນທີ່ສອນແລ້ວມື້ກີ້ກັນ. ຕອນນີ້ຈະເລີ່ມອຸປະກອນຂອງສະໝອງເບື້ອງຂວາກ່ອນເນາະ. ຫຼັງຈາກນັ້ນກໍຈະຄ່ອຍໆເຄຍອຸປະກອນທີ່ຢູ່ເທິງພື້ນ, ເກັບເທື່ອລະກຸ່ມ ເທື່ອລະກຸ່ມ. ຫຼັງຈາກເກັບແລ້ວ, ສາວຄູເຮົາກໍຕ້ອງໄດ້ກວດກາເບິ່ງວ່າ ອຸປະກອນທີ່ເຮົາເກັບຄືນມານັ້ນ ມັນຄົບຈຳນວນທີ່ສອນໄປຫຼືບໍ່. ເພາະວ່າບາງເທື່ອກະຕ່າຍທີ່ສອນແລ້ວຈະຕ້ອງໄດ້ສົ່ງຕໍ່ໄປຫາຄູຄົນອື່ນອີກ ເພື່ອຈະສອນໃນຊົ່ວໂມງຕໍ່ໄປ. ຫຼັງຈາກເກັບແລ້ວກໍຕ້ອງມັດເປັນໝວດເປັນໝູ່ດີໆ, ເພາະວ່າອຸປະກອນແຕ່ລະຢ່າງເຮົາຕ້ອງໃຊ້ສອນໃນຊົ່ວໂມງຕໍ່ໄປ ຫຼືວ່າຍັງໃຊ້ຍາວນານ. ອຸປະກອນຕົວໃດທີ່ເກີດການຊຳລຸດ ຫຼືວ່າເປ່ເພເນາະ, ກໍຕ້ອງສົ່ງໃຫ້ພະແນກອຸປະກອນເພື່ອແປງຄືນໃຫ້ເປັນສະພາບຄືນເກົ່າ ແລະ ຖ້າອຸປະກອນຕົວໃດທີ່ເປື້ອນ ຫຼືວ່າມີການຈີກ, ເຮົາກໍຈະເອົາຖິ້ມ ແລະ ປະດິດອຸປະກອນໃໝ່ຂຶ້ນມາ. ອຸປະກອນທີ່ໃຊ້ສອນຢູ່ໃນຫ້ອງຮຽນ 70 ກວ່າເປີເຊັນແມ່ນນຳເຂົ້າຈາກປະເທດຍີ່ປຸ່ນ ແລະ 30 ເປີເຊັນແມ່ນອຸປະກອນແຮນເມດທີ່ຄູເຮົາຊ່ວຍກັນຄິດຄົ້ນ ແລະ ຈະມີພະແນກຜະລິດອຸປະກອນທີ່ເຮັດຂຶ້ນມາໃຫ້ສອນໃນແຕ່ລະຊົ່ວໂມງນັ້ນເອງ. ສາວຄູຕູ້ເພິ່ນກໍຂະໝັກຂະເໝັ້ນເນາະ, ມັດແລ້ວແຕ່ລະໝວດລະໝູ່ແລ້ວກໍຕ້ອງເກັບເຂົ້າກະຕ່າ ເພື່ອຈະຍົກໄປໃຫ້ຄູຄົນອື່ນ ຖ້າມີຊົ່ວໂມງທີ່ມີໂປຣແກຣມດຽວກັນ. ແຕ່ຖ້າໂປຣແກຣມນັ້ນບໍ່ມີໃຜສອນຕໍ່ແລ້ວ, ຄູກໍຕ້ອງໄດ້ຍົກກະຕ່າທີ່ຕົວເອງເກັບມ້ຽນນີ້ ເອົາໄປໄວ້ຫ້ອງເກັບອຸປະກອນ ແລະ ແຍກອອກໄປໃນແຕ່ລະໝວດໝູ່. ອັນນີ້ແມ່ນສະພາບຫ້ອງທີ່ມ້ຽນແລ້ວໆ, ວ້າວ ສະອາດຂະໜາດເລີຍ. ຂອບໃຈທີ່ຕິດຕາມ. ທ່ານສາມາດຕິດຕາມເຟສບຸກ, ອິນສະຕາແກຣມ, ຢູທູບ ໄດ້ຕາມຊ່ອງຂອງຊິຈິດະລາວ. ຂອບໃຈ, ບາຍບາຍ.